ນ້ຳຕົກ. ກິນເຕັມພື້ນເລີຍ. ຍິງ 3 ບາດ ຫາກະໄດ້ໂຕດຽວ ພາດສອງ ຖືກໜຶ່ງ. ກົບໃຫຍ່ເລີຍພີ່ນ້ອງນີ້ ໄຊເຄິ່ງໂລເດີນີ້ ນີ້ ໂອ້ ຫາແມ່ມັນບໍ່ເຫັນ ເຫັນແຕ່ລູກມັນສອງໂຕ ແມ່ນ ໂອ້ ໃກ້ກັບກະຮອກບັດນີ້ນະ ເອົາ ຊ່ຳຊິກິນເຕີມບັດນີ້ ເຕີມນ້ຳ ເຕີມນ້ຳ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ ແຕ່ລະຄົນບໍ່ໄດ້ໄປຫາກິນຊ້ຳ ເພາະວ່າຝົນຕົກໝົດຄືນເລີຍ ຫຼັງຈາກທີ່ບ່າວຮຽງຕົກຄລິບມື້ຄືນນີ້ ຝົນກະຕົກ ຕົກໝົດຄືນ ອັນນີ້ກະຍັງບໍ່ເຊົາ ຕົກແຮງຂຶ້ນ ແຮງຂຶ້ນ ບໍ່ຮູ້ວ່າຊິອອກຈາກປ່າໄດ້ຫຼືບໍ່ ຕົກແນວນີ້. ອາກາດແບບນີ້ນະ ເໝາະກັບການນອນເລີຍ. ເລື່ອງນະ ມື້ຄືນນີ້ນະເຈັບຫົວ ເມືອໄປນີ້ຕ້ອງເມືອກວດແຫຼະ ຕ້ອງເມືອກວດເລືອດ ຢ້ານເປັນໄຂ້ຍຸງແດ່ ເພາະວ່າລົງມາເມື່ອວານນີ້ຫຼິ້ນໂທລະສັບບໍ່ໄດ້ເລີຍນະ ມັນແບບຕາລາຍ ແລ້ວກະເຈັບຫົວໝົດຄືນນີ້ ຄືນນີ້ຈົນຢາກຫາກິນຢາ ແຕ່ບໍ່ມີຢາປາລາ ເຈັບຫົວ ເປັນອາການດຽວກັບຂອງບ້ານຕາປາມມື້ກ່ອນເລີຍ. ເສຍດາຍ ມື້ສຸດທ້າຍໄປທາງໃດບໍ່ໄດ້ ເບິ່ງຄົນນີ້. ຈະບໍ່ເຫັນຫຍັງເລີຍເນາະ ມືດໝົດເລີຍເນາະ. ແລ້ວແຫຼະ ອອກຈາກປ່າບໍ່ໄດ້ ມີແຕ່ນອນແລ້ວບັດນີ້ ຫາກິນກະບໍ່ໄດ້ນີ້. ປາດ ໂພດວ່າຝົນເລີຍ ຊິຫຼິ້ນເບິດມື້ເລີຍບໍ່ຈັກມື້ນີ້ນະ. ຕັ້ງແຕ່ຄືນນີ້ຍັງບໍ່ເຊົາ ແຕ່ວ່າລົມບໍ່ແຮງປານໃດຕອນນີ້ນະ. ຄັນວ່າຝົນບໍ່ຕົກນີ້ ຊ່ຳນີ້ໄປຫາກິນໄດ້ຢູ່. ໂພດວ່າຝົນ ຕົກເກືອບ 2 ເດືອນແລ້ວນະຝົນນີ້ ເຊົາບໍ່ຮອດອາທິດແລ້ວກະຕົກຕໍ່. ປາດ ຄັນແມ່ນນັ້ນ ເຮືອນ້ອຍນີ້ບໍ່ກ້າຈະກັບໄດ້ນະ ເພາະວ່ານ້ຳມັນກະເລີ່ມແບບຂະຫຍາຍກວ້າງອອກ ນ້ຳຂຶ້ນນັ້ນ ນ້ຳຂຶ້ນນີ້ຫຼາຍວາເຕີບ ບ່ອນເຮົາຢູ່ນີ້ຖືວ່າມັນເປັນຕາພັງ. ແຕ່ວ່າຂໍ້ດີກະຄືແບບເຫັນວິວທິວທັດງາມແຖວນີ້ນະ. ຕອນນີ້ຄືບໍ່ສາມາດແນມເຫັນກັງຫັນລົມນະ ມິດເລີຍ ມີແຕ່ລົມມາທາງໜ້າເຂື່ອນ ລົມພັດຂຶ້ນມາ ລົມມາຈາກທິດຕາເວັນຕົກ ກະຄືມາຈາກປະເທດໄທຫັ້ນແຫຼະ ພັດຂຶ້ນມາທາງທິດຕາເວັນອອກ ກະຄືທາງປະເທດຫວຽດນາມ. ເບິ່ງເຮືອນີ້ເຕັ້ນຄັກອີ່ຫຼີ ລົມແຮງ ເປັນຕາຢ້ານຈັກເຮືອກະເດັນອອກ. ຕົ້ນໄມ້ ເປັນຈັ່ງໃດ ສອງນາຍພານນີ້ບໍ່ໄດ້ໄປຢາມເບັດຢາມມອງບໍ່? ບໍ່ໄດ້ ຢາມເອົາບໍ່ໄດ້ແລ້ວມອງ. ເອົາບໍ່ໄດ້ບໍ່? ແລ້ວຄັນເອົາບໍ່ໄດ້ນີ້ ຊິໄດ້ປະຕະຫຼອດເລີຍແຫຼະ ເພາະວ່ານ້ຳມື້ມັນຊິເພີ່ມຂຶ້ນ ດຽວຈັກໜ້ອຍກະຮອດພີ້ແຫຼະ ຖ້ວມເບິດແຖວບ່ອນເຮົາກິນເຂົ້າກິນນ້ຳ ແຖວກໍໜໍ່ໄມ້ນີ້ຖ້ວມເລີຍ ນີ້ແຖວຕີນນີ້ ໄວເລີຍນ້ຳຂຶ້ນ. ໄວເລີຍເດ້ ມອງມິດປະ. ຕົກມື້ນີ້ນະ ຕົກເບິດຄືນເລີຍມື້ນີ້ນະ ມື້ຄືນນີ້ນະ ເວັນນີ້ຈົນຮອດ 10 ໂມງຍັງບໍ່ເຊົານີ້. ໂອ້ ຕົກທັງຕົກທັງລົມ ວ່າຊິໄປການມື້ຄືນນີ້ກະໄປບໍ່ໄດ້ ຕອນນີ້ກະບໍ່ມີອາຫານກິນພີ່ນ້ອງເອີຍ ປີ້ງປາເອົາ. ປີ້ງປາ ກະຮອກຍັງສາມໂຕໃນຕູ້ ເພາະວ່າບ່າວຮຽງໄດ້ກະຮອກແມ່ນສີ່ໂຕທັງໝົດນະ ໄດ້ໄປລັດແລງໄດ້ໂຕໜຶ່ງ ລັດເຊົ້າໄດ້ສາມໂຕ. ມື້ນີ້ບໍ່ໄດ້ໄປ ວ່າຊິໄປແຕ່ເຊົ້າກັບອ້າຍແອດ ແຕ່ວ່າຝົນບໍ່ຢຸດບໍ່ເຊົາ ໄປກະບໍ່ຮູ້ຊິໄປແນວໃດ. ຕອນນີ້ຄືວ່າຊິໄປຫາໜໍ່ໄມ້ ແຕ່ວ່າບໍ່ຮູ້ຊິເອົາຈັ່ງໃດ ຜ້າກັນຝົນກະບໍ່ໄດ້ເອົາມາ ເສື້ອກັນຝົນນະ ຫາຂຸດເອົາໜໍ່ໄມ້ແຖວນີ້ນີ້. ພໍໄດ້ເຮັດໜໍ່ໄມ້ດອງ ພໍໄດ້ຕົ້ມແກງ ຢູ່ບ້ານນະມັນຫາຍາກ. ແຕ່ກໍເບິ່ງຝົນນີ້ ບໍ່ເຫັນຮອດແສງຕາເວັນເລີຍ ເປັນທິດແລ້ວ. ຕື່ນຂຶ້ນມາແລ້ວພາກັນກິນເຂົ້າແລ້ວບັດນີ້ ບ່າວພາງປີ້ງປາໃຫ້ກິນ. ຝົນຕົກນີ້ເໝາະກັບການນອນ ແຕ່ຄັນເຮືອນ້ອຍນີ້ແມ່ນກັບບໍ່ໄດ້ ບອກເລີຍວ່າກັບບໍ່ໄດ້ ລົມແຮງ. ມາເດີພີ່ນ້ອງ ກິນເຂົ້າເຊົ້ານຳກັນ. ບໍ່ມີອາຫານກິນພີ່ນ້ອງເອີຍ ປີ້ງປາແລ້ວກໍຈ້ຳແຈ່ວ. ມາເດີພີ່ນ້ອງເອີຍ ປາແຈ່ວຈ້ຳ. ຂໍອະນຸຍາດໃຜບໍ່ກິນປາເດີ. ຢູ່ເບິ່ງນັ້ນໄດ໋ ເບິ່ງນັ້ນຄວັນໄຟ. ໄປມອງໃສ່ເບັດມັນຖ້ວມເນາະ. ເອົາມອງກໍບໍ່ໄດ້ເບິ່ງ ຮະ ມອງເຮັດເອົາບໍ່ໄດ້ ຄັນນັ້ນໄປເອົາ ຂຶ້ນເລື້ອຍໆ ນັ້ນ ຂຶ້ນເລື້ອຍໆ ຄັນປະນີ້ລະປະເລີຍແລ້ວບໍ່ ປະຄືປະເລີຍ ປະຄືປະເລີຍ. ຈັ່ງນັ້ນມັນກໍຖ້ວມເບິດແລ້ວ ບ່ອນເຮົານັ່ງກິນເຂົ້າວານນີ້ນະ ຂຶ້ນມາປີນີ້ ແມ່ນ. ໂອ້ ເສຍດາຍມອງ ເອົ້າ ຂຶ້ນໄວວ່າ ບໍ່ໄດ້ມີໂຟມນະມອງນະ ບໍ່ນະ ຮະ ພຸ້ນລະ ທ້າຍປີພຸ້ນລະ ເດືອນ 11 12 ຄືປີກາຍນີ້ກໍເດືອນ 11 12 ປີກາຍນີ້. ໄປຢາມໄປກູ້ເມື່ອຄືນນີ້ໄດ້ຍິນ. ແມ່ນ ນາຍພານພາກັນເມື່ອຍມື້ຄືນນີ້ ລົງມາຮອດ ເຮັດແນວໃດໄປເຮັດແຫ້ວ ກາງແຫ້ວກາງຄືນ ມັນຍັງສອງສາມຫຼັງນະ ມັນຊິແລ້ວ ກໍເລີຍກາງກາງຄືນເອົາ. ບໍ່ໄດ້ເບິ່ງໂມງນະ ຕອນເຮັດກາງຄືນ ບໍ່ມີໂມງ. ບໍ່ເດືອນແລ້ວພາເຮັດ ຕອນກາງເວັນປຸກກໍນອນເຊີຢູ່ ຢ່າແລ້ວ ຂ້ອຍກໍນອນຕໍ່ແລ້ວ. ຫາເອົາໜໍ່ໄມ້ກ່ອນ ປ່ຽນເມນູ ຄັນໄດ້ຢູ່ກະຊິຕົ້ມໄວ້ ຄັນເມືອກະມາແກງ ມາຕົ້ມຢູ່ບ້ານ. ເອົາໜໍ່ໄມ້ໂຈດ ໜໍ່ໄມ້ຫຍັງນີ້ ບໍ່ໄດ້ອຶດໜໍ່ໄມ້ໂຈດ ແຕ່ວ່າຄວາຍນີ້ກິນທຸກມື້. ເອົາໜໍ່ໄມ້ກ່ອນ. ຕອນນີ້ບ່າວເດືອນກັບບ່າວພາງລົງໄປກູ້ມອງແລ້ວ 12 ໂມງຕອນນີ້ ຈັກຊິກັບບ້ານໄດ້ຫຼືບໍ່. ຄິດວ່າຝົນເຊົາ ກະວ່າຊິຢູ່ຕໍ່ໄດ໋ ໄປຫາກິນໝົກໄມ້. ເດ້ ກະຮອກ ບໍ່ເຫັນ ກຳລັງຊິວ່ານົກກຳລັງໄປກັບກະຮອກ ພໍກະຮອກອີ່ຫຼີນະ ກະໂດດໄປແລ້ວ. ຝົນເຊົາແລ້ວ ຫາກິນກະໝານເລີຍເດ້ ຄັນເອົາປືນມາຍິງນົກກະຮອກ. ຕອນນີ້ບໍ່ເຫັນຫາເກັບ ຫາເບິ່ງໜໍ່ໄມ້ໄລ່ກ່ອນ. ໜໍ່ໄມ້ໂຈດນະ ມັນບໍ່ຢາກງາມປານໃດ ມັນເວນອນເອົາດິນ. ໄດ້ມາແລ້ວປະມານ 10 ກວ່າຍອດ. ບໍ່ມີກໍໜໍ່ໄມ້ໄລ່ເທົ່ານີ້ ແປກອີ່ຫຼີ. ເສຍດາຍເຫັດເຜາະພີ່ນ້ອງເອີຍ. ຊ່ວງບໍ່ຮຽງມາເລາະມາເກັບບໍ່ເຫັນ ມາເບິ່ງນີ້ມີແຕ່ເຜາະໜັງນີ້ ນີ້ ນີ້ ປາດ ກອງເອົາເຍາະພຸ້ນ ພຸ້ນ ພຸ້ນ. ບໍລິເວນເຫັດເຜາະເລີຍ ແມ່ນໝົດ ແຖວໆນີ້ນະເປັນປ່າເຫັດເຜາະເລີຍ ແຖວຫີນໂຕນີ້. ແຕ່ລະປີບໍ່ເຫັນມາເອົາ ແຕ່ວ່າປີນີ້ນະບໍ່ໄດ້ມາເອົາ ຊ່ວງມາສອງເທື່ອມັນບໍ່ທັນອອກ. ປາດ ເສຍດາຍ ໂຕນີ້ແມ່ນເລີຍ ແມ່ນເບິດໂຕນີ້ ແຖວຊອກຫີນໂຕນີ້. ຊ່ວງບໍ່ຮຽງມາຫາສອງເທື່ອບໍ່ອອກ ຝົນຟ້າອາກາດບໍ່ເປັນໃຈ ມາອອກນຳຫຼັງມັນ. ເລາະເບິ່ງທາງໜ້ານີ້ ຄິດວ່າໜ້າຈະມີໜໍ່ໄມ້ໄລ່ ເທື່ອວ່າໜໍ່ໄມ້ບໍ່ອຶດ ຊິຊອກຫາເອົາແຕ່ໜໍ່ໄມ້ໄລ່ກ່ອນ ເພາະໜໍ່ໄມ້ໂຈດນີ້ບໍ່ຢາກງາມປານໃດ. ບໍ່ແຮງໂຟກັສໃສ່ໜໍ່ນາງດິນ ຕົ້ມກິນມັນຈັ່ງຫວານ. ແລ້ວກໍຮອກອີກເລີຍ. ມັນຕ້ອງໜໍ່ໄມ້ໄລ່ອີກ. ກໍນີ້ມີສອງໜໍ່ ຍຸງນີ້ ໜໍ່ໄມ້ໄລ່ອອກບໍ່ຫຼາຍ ແລ້ວກໍກໍບໍ່ຫຼາຍເທົ່ານີ້. ສ່ວນໜໍ່ໄມ້ບົງ ໜໍ່ໄມ້ເປາະ ໜໍ່ໄມ້ໂຈດນີ້ມີຢູ່. ຕອນນີ້ຫາໄດ້ໃກ້ສຸດ ຫາເກືອບຮອດບ່ອນແຄມ ເຂົ້າມາຫວ່າງແລ້ວນີ້ ຫວ່າງບໍ່ທັນໃສ່ເບັດໃສ່ມອງ. ໜໍ່ໄມ້ບົງນີ້ບໍ່ອຶດນີ້ ຂຸດເອົາກໍໄດ້ ໂຕຍາວໂຕສັ້ນ. ບໍ່ຮູ້ເປັນໄຂ່ຫຍັງນີ້. ພີ້ທາງໃນມີແຕ່ໄຂ່ ຢ່າແຫຼະ ບໍ່ຕ້ອງ ມັນແຕກແລ້ວ. ປະມານສ່ຳນິ້ວກ້ອຍ. ຫາໜໍ່ໄມ້ກໍໄດ້ພໍແກງອີ່ຫຼີ. ບໍ່ເຫັນໜໍ່ໄມ້ໄລ່ ເອົາໜໍ່ໄມ້ໂຈດປະສົມ. ຫາໜໍ່ໄມ້ບໍ່ໄດ້ ຕອນນີ້ກໍຄືຊິໄປຫາລັດແລງ. ມື້ເຊົ້ານີ້ບໍ່ໄດ້ໄປ ຊິໄປຕອນແລງເອົາ. ພຸ້ນແຫຼະ ພຸ້ນ ຊິຂຶ້ນໄປທາງພຸ້ນ ພຸ້ນ ຊິໄປປາຍພູພຸ້ນແຫຼະ. ຂຶ້ນໄປກັບອ້າຍສອງຄົນ ຊວນບໍ່ພາງ ແມ່ນເລາະຮ່ອງໂຕນີ້ໄປ. ລົມນີ້ແຮງອີ່ຫຼີ ລົມນີ້ນະ. ພຸ້ນແຫຼະ ເຮົາຊິໄປນະ ແຖວໆພຸ້ນ. ໄປລອງລຸ້ນພີ່ນ້ອງເອີຍ ໄປທາງພຸ້ນແຫຼະ. ກັບມາກັນໜ້າຈະກັບມາດຶກພຸ້ນແຫຼະ. ຝົນບໍ່ຕົກໄຄດອກ ໄປທາງພຸ້ນ ຝົນຕົກ ໂອ້ ຕາຍເລີຍ. ທາງຂຶ້ນກະຄ່ອນຂ້າງຈະຍາກພໍສົມຄວນ. ແຖວນັ້ນນະແຈ້ງແລ້ວ ແຕ່ວ່າທາງນີ້ຍັງມືດຢູ່. ບາງບ່ອນກໍຍັງຕົກ ຄືມັນຕົກແບບຕົກຕໍ່ເນື່ອງເລີຍນະ. ຕົກມາເປັນ ຮຽກວ່າເປັນທິດແລ້ວ. ເຊົາບໍ່ເກີນຊົ່ວໂມງໜຶ່ງແລ້ວກໍຕົກອີກ. ຫາກິນທາງນ້ຳແຫຼະບໍ່ມີບັນຫາຫຍັງ ມີແຕ່ຂໍ້ເສຍກໍຄືລົມ ແຕ່ວ່າທາງບົກນີ້ຍາກ. ນ້ຳຫ້ວຍນີ້ ມາບາງກອນນີ້ບໍ່ມີຮອດນ້ຳ ມາກໍບໍ່ພາໄປນອນຫັ້ນ. ນີ້ລະປາດນ້ຳນີ້ ໂອ້ ລອງຂຶ້ນພູນີ້ອີກ ບໍ່ໄດ້ມານີ້ປະມານ 2 ອາທິດແລ້ວ. ຕັ້ງແຕ່ມາກັບນາຍພານເພິ່ນຍິງໝູປ່າສອງນັດສອງເທື່ອນະ ແລ້ວກໍບໍ່ໄດ້ຂຶ້ນມາເລີຍ. ເຮົາເບິ່ງເທື່ອນີ້ນີ້ນິ່ງຄັກເລີຍເທື່ອນີ້ ແຕ່ຮອດພູບໍ່ຮູ້ວ່າຊິລົມຫຼືບໍ່. ຄັນຮອດປາຍພູແລ້ວມີແຮງ. ຕອນນີ້ຄືເຮົາຂຶ້ນນຳກັນມາເລີຍສີ່ຄົນ ບ່າວຮຽງ ບ່າວພາງ ແລ້ວກະອ້າຍແອດກັບອ້າຍພູ. ກົກນີ້ແຫຼະນ້ອງ ໄດ້ກະຮອກນະ ກົກໝໍນະ ມື້ເຮົາກັບນະ. ກົກໝໍ ພີ່ນ້ອງ ກົກໝໍ. ເສຍດາຍເດ້ ພາດແລ້ວກົກໝໍ ນີ້ຕ່ຳໆ ເລີ່ມລົງມາພຸ້ນ ມັນມາແຕ່ກົກພຸ້ນ ມັນກິນໝາກອັນນັ້ນນະ. ຍາມນີ້ນະ ໝາກນີ້ສຸກ ກົກໝໍລົງມາຫຼາຍເລີຍ. ເຫັນພຸ້ນ ມັນໄຕ່ມາແຕ່ພຸ້ນ ບອກໃຫ້ຜູ້ຮຽງບໍ່ໄດ້ໃຊ້ລູກປືນ ຄັນບອກໄດ້ຍິງນັ້ນນີ້ນະ ຜູ້ໄດ້ໃຊ້ລູກປືນມັນກໍໄປແລ້ວ ໃຫ້ຜູ້ຍິງກ່ອນແລ້ວ ບໍ່ຖືກຊ້ຳ. ໂອ້ ເສຍດາຍ. ໂອ້ ມັນແລ່ນມາແຕ່ກົກນັ້ນ ຕາມເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ກົກແຕ່ນັ້ນ ສີ່ກົກ ເບິ່ງ ໜຶ່ງ ສອງ ສາມ ສີ່ ນັ້ນນີ້ ສີ່ກົກ ກົກໃຫຍ່ໆ. ມື້ເຊົ້າເຂົ້າມາແລ້ວກໍໂຮງໝໍນີ້ ໝາກບໍ່ທັນເບິດ ລົງມາແຕ່ພຸ້ນ ໄປພຸ້ນແລ້ວ. ໂຕບໍ່ໃຫຍ່ປານໃດນະ ຕາມເບິ່ງ. ໂອ້ ນ້ຳຝົນ ນ້ຳຕົກ. ຕອນນີ້ຄືກັບຝົນຕົກເລີຍ. ໂອ້ ນ້ຳເຊ ຕ່ຳໆ. ໂອ້ ນ້ຳຕົກງາມອີ່ຫຼີ. ຄວາມສູງນີ້ໜ້າຈະປະມານ 30 ແມັດ. ພີ້ ທາງພີ້. ຜູ້ເຖົ້າເພິ່ນວ່າ ປ່ອຍສັດນ້ອຍແລ້ວຊິໄດ້ສັດໃຫຍ່ ເພິ່ນວ່າ ຈັກຊິແມ່ນແທ້ຫຼືບໍ່. ຖືວ່າພາດໄປແລ້ວໜຶ່ງແຕ້ມ. ຂຶ້ນອີກປະມານຫວ່າງ 100 ແມັດກໍວິດແລ້ວ ມັນໃກ້ຊິຮອດໝ່ອງພຽງແລ້ວ. ດົງອັນນີ້ເປັນຕາລຸນເລີຍພີ່ນ້ອງເອີຍ ມັນແບບສັດຫຼາຍຢູ່ພີ້ນະ ແລ້ວກະໝາກໄມ້ ໝາກກະບົກນີ້ຫຼາຍ ກໍເລີຍເຮົາຊວນທີມງານພາກັນຂຶ້ນຢູ່ພີ້. ມາຮອດພີ້ແຫຼະ ມັນຫາກິນແຫຼະເພີດເພີນ ມ່ວນ ແຕ່ຕອນຂຶ້ນມານີ້ກໍຄ່ອນຂ້າງຈະລຳບາກໜ້ອຍໜຶ່ງ ຜູ້ໃດບໍ່ເຄີຍ ເຮົາຜູ້ເຄີຍກໍຍັງລຳບາກ. ຕອນນີ້ແມ່ນພາກັນແຍກ ອ້າຍພູກັບບ່າວພາງພຸ້ນໄປທາງພຸ້ນ ໃຫ້ເພິ່ນເລາະນີ້ແຫຼະ ເລາະຫ້ວຍທາງນີ້ຂຶ້ນ ເພາະວ່າໝູ່ທາງນັ້ນສ່ວນຫຼາຍມັນມັກຂ້າມມັກຢູ່ນະ ບໍ່ມີແຫ້ວທາງນີ້. ເຮົາຊິຄວາມໄປພຸ້ນ ໄປດ່ານພຸ້ນແຫຼະ. ໂອ້ ນ້ຳເຕັມບັງເລີຍນີ້. ໝາກກະບົກກຳລັງຫຼົ່ນເລີຍ ເຕັມພື້ນ. ບໍ່ຕາຍຊ້ຳ ຍິງໃສ່ຫວ່າງເອິກ. ກະຮອກສອງໂຕ ບໍ່ແຮງໄດ້ຍິງສອງບາດ. ໂຕແລກໜ້າຈະບໍ່ຖືກ ໂຕທີສອງນີ້ກະບໍ່ຕາຍງ່າຍ. ກິນດີອີ່ຫຼີກະບົກນີ້. ເບິ່ງທາງລຸ່ມນະ ອໍ ກິນສະອີ່ຫຼີ. ຈັກໂຕແລກຈັກໄປທາງໃດແຫຼະ ຖືກຫຼືບໍ່ຖືກ? ຖືກບໍ່? ບໍ່ທັນເຫັນຊ້ຳໂຕແລກນະ. ໂອ້ຍ ຍິງໃສ່ຫົວຂະໜາດໂຕແລກນະ. ກະຮອກອອກຢູ່ພຸ້ນ ພຸ້ນໃສ່ກະຮອກ. ອ້າຍແອດກຳລັງຍ່ອງໄປຍິງພຸ້ນ ຍ່ອງໄປຍິງກະຮອກ. ຕອນນີ້ເພິກກະຮອກກິນໝາກກະບົກ. ຍິງສາມບາດ ຫາກະໄດ້ໂຕດຽວ ພາດສອງ ຖືກໜຶ່ງ. ກະຮອກນີ້ເຂົ້າຫຼາຍ ແຕ່ວ່າມັນບໍ່ຢາກເຫັນ ລົມແຮງ. ກົກນີ້ປະມານສອງໂຕ ຫຼື ສາມໂຕນັ້ນແຫຼະ ເຫັນບໍ່ຄັກ. ກົກລຸ່ມໂຕໜຶ່ງ ກົກໂຕບໍ່ແຮງຍິງໄດ້ນະ ສາມໂຕ. ກິນເຕັມພື້ນເລີຍ. ເອົາມັນກິນເລີຍ. ຕອນນີ້ເລີ່ມມືດແລ້ວ ພາດຫຼາຍອີ່ຫຼີພີ່ນ້ອງເອີຍ ພາດສີ່ໂຕ ກຸກ ຍິງສອງໂຕກໍບໍ່ຖືກ. ຍິງຫ້າບາດໄດ້ແຕ່ສີ່ໂຕ ຍິງຫ້າບາດໄດ້ໂຕດຽວ ພາດສີ່ໂຕ ເວົ້າຜິດ. ຕອນນີ້ເດີນທາງລົງບັດນີ້ ບ່ອນບໍ່ແຮງຢູ່ກໍຄືຈຸດສູງສຸດນະ ແຖວດ່ານແຖວນີ້. ຕໍ່ໄປມີແຕ່ລົງ ລົງ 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 ຈົນໄປຮອດເຊພຸ້ນລະ ຫາຍິງຕາມທາງເອົາ. ຝົນຕົກມາອີກແລ້ວນະ. ຝົນມັນບໍ່ຢຸດ ສັດມັນຈະບໍ່ອອກ. ຕອນນີ້ຍ່າງມາຮອດດ່ານ ໃກ້ຮອດຫ້ວຍແລ້ວ ໄດ້ຍິນສຽງນ້ຳຫ້ວຍແລ້ວ. ບໍ່ຮຽງລະຢ້ານໃຫ້ແອດເພິ່ນຫຼົງປ່າ. ທີ່ຈິງລາວລົງກ່ອນແລ້ວ ເຫັດປວກໂຕລາວເຫັນລາວກໍເອົາໝົດແລ້ວ. ປືນຜາດອີ່ຫຼີມື້ນີ້ ຄັນບໍ່ກໍໄດ້ກະຮອກຫ້າໂຕພຸ້ນແຫຼະ. ກະຮອກຫຼາຍຢູ່ ຢູ່ພີ້ນະ ແຕ່ກຸກກະບຸກກະຫຼາຍຕົ້ນຄືກັນ. ເສຍດາຍແຕ່ທາງຂຶ້ນນັ້ນແຫຼະ ມັນຊັນ. ທາງຍາກ ຄັນບໍ່ຍາກນີ້ ໂອ້ ມາຍິງ ຝົນບໍ່ຕົກ ເໝາະເລີຍ. ເຈີໄອ້ພູບໍ່ພາງ ໃຫ້ແອດແລ້ວ ເຂົາເຈົ້າຍັງດັກເຫັນກິນໝາກໄມ້ຢູ່ ແຕ່ບໍ່ຮຽງຊິລົງໄປຫາການບັງຫຼົວ. ບໍ່ຮູ້ວ່າຝົນຕົກແບບນີ້ມັນຊິອອກຫຼືບໍ່. ເສຍດາຍຕອນຂຶ້ນມານະ ພາດກະຮອກໝໍ. ກົກໃຫຍ່ເລີຍພີ່ນ້ອງນີ້ ໃສ່ເຄິ່ງໂລເດີນີ້ ນີ້ ໂຕແມ່ ບໍ່ຮຽງພໍສອງໂຕ ຍິງເອົາໂຕດຽວ. ກົບນີ້ຄັນຫາການຕາມຫ້ວຍນີ້ບໍ່ໄດ້ຂີ້ຕົວະດອກ ສ່ຳຫ້າຫົກໂຕນີ້ໄດ້ຢູ່. ນີ້ ນີ້ ອັນນີ້ບໍ່ຮຽງຍິງເອົາ. ຫາການບາງກໍບໍ່ເຫັນ ບໍ່ອອກຊ້ຳ. ຝົນຕົກຕັ້ງແຕ່ 6 ໂມງ ຕອນນີ້ໜ້າຈະ 8 ໂມງແລ້ວ ຍັງບໍ່ເຊົາ. ທີມງານເຮົາກໍລົງມາຄືກັນ. ມັນບໍ່ອອກ ຝົນຕົກ. ຫາແມ່ມັນບໍ່ເຫັນ ເຫັນແຕ່ລູກມັນສອງໂຕ. ແມ່ນ ສ່ຳກະປ້ອມແມ່. ໂອ້ ໄປລະ ກະໂດດລະ. ຕອນນີ້ທີມງານຂຶ້ນມາຄົບຄົນແລ້ວ ຖອຍເຮືອບັດນີ້ ກັບກ່ອນ. ບໍ່ຮຽງເປັນຄົນຂັບບັດນີ້ ຕາມເບິ່ງຄືຊິລົມບໍ່ແຮງປານໃດ. ຝົນນີ້ນະ ບໍ່ຢາກເຊົາຈັກດີເລີຍ ຝົນ ຫາກິນກໍຍາກແທ້ໆ. ຖອຍເລີຍພັງເອີຍ ຖອຍເລີຍ ຖອຍເລີຍ. ຕອນນີ້ກໍມາຮອດບ່ອນແລ້ວ ຮອດບ່ອນຝົນກໍຍັງບໍ່ເຊົາຢູ່ ປະມານໝ່ອງ 8 ໂມງປາຍແລ້ວ. ຕອນນີ້ທີມງານເຮົາກໍເຮັດຢູ່ຄົວກິນ ແກງໄກ່ກັບກະຮອກໂຕໜຶ່ງ ບໍ່ຮຽງໄດ້ ແລ້ວກໍໄກ່ ໃສ່ແລ້ວກົບ ກົບໂຕໜຶ່ງ ກົບໃຫຍ່ ກົບໂຕແມ່ນ ກົບ. ໂອ້ ໄກ່ກັບກະຮອກບັດນີ້ນະ. ເອົາ ສ່ຳຊິກິນເຕີມບັດນີ້ ເຕີມນ້ຳ ເຕີມນ້ຳ. ມັນແຫ້ງແລ້ວກໍເຕີມນ້ຳໄປເລີຍ. ຄັກຫຼາຍ ກິນຝີມືອ້າຍແອດບັດນີ້. ແລ້ວກໍຜູ້ກົບບໍ່ພັງປີນໃຫຍ່. ມື້ນີ້ຄືວ່າມີເຫັດປວກນຳບໍ່? ປາດ ຫອມຄັກແທ້ ແກງໄກ່ ແກງກະຮອກ ໃສ່ຜັກທີ່ບໍ່ຮຽງເກັບ ຜັກອັນຍອດໝາກອຶ ໝາກອຶຫຼືໝາກຜັກ ໝາກຜັກ ບໍ່ໝັ້ນໃຈປານໃດ. ເຕັມໝໍ້ ເອົ້າ ຕັກ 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 ໂອ້ ປີ້ງກຸບບັດນີ້ ມີເຫັດປວກນຳ ປະສົມປະສານໃສ່ກັນ. ໂອ້ ຄັກພີ່ນ້ອງເອີຍ. ກິນເຂົ້າແຕ່ມື້ເຊົ້ານີ້ ແລ້ວກໍບໍ່ໄດ້ກິນເຂົ້າທ່ຽງເລີຍ ພາກັນຂຶ້ນໄປໄກເຕີບຢູ່ ບໍ່ໝານ ໄດ້ແຕ່ກະຮອກກັບກົບ. ກິນອາຫານແລງຕໍ່ເລີຍ. ຄັນເວົ້າເລື່ອງກິນນີ້ບໍ່ຮຽນກິນກ່ອນໂລດ. ມາເດີພີ່ນ້ອງ ກິນເຂົ້ານຳກັນ. ແກງລວມມິດ ເຫັດປວກ ຈິດ ຍອດໝາກຜັກ ຈິດລວມແກງ ບໍ່ໄດ້ໃສ່ແຕ່ກົກ. ໄດ້ສົດນ້ຳເລີຍເວີຍ. ເບິ່ງເຕັມກະຊາມ ເຕັມກະລະມັງ. ຄົນສະຫຼາດກິນເຂົ້າ. ຂໍອະນຸຍາດເດີພໍ່ແມ່ພີ່ນ້ອງ. ນັ່ງສູງບໍ່? ບໍ່ເປັນຫຍັງ. ໂອ້ຍ ເຫັດປວກ ບໍ່ມາໜ້ອຍຜູ້. ເຮັດແນວໃດຍິງກະຫ້ອງໝໍ້ນະ ຍິງໄປໃສບໍ່ຕົກນະ. ພາດ ພາດ ໄດ້ມາເດ້. ເຫັນ FC ເພິ່ນຄອມເມັນວ່າ ອ້າຍພູເປັນຄົນໄທຫຼືເປັນຄົນລາວ? ພູດໄທຊັດເລີຍ. ບໍ່ແມ່ນພູດລາວຊັດເລີຍ ກໍເປັນຄົນລາວນີ້ແຫຼ້ວ. ຄົນລາວ ຢູ່ດົງເຫັນນີ້ ໃຜຍັງມາເຫັນນີ້ ມາຫາບໍ່ຮຽງ ບໍ່ຮຽງຊິພາໄປຫາ ໄປກິນເບຍຢູ່ເຮືອນເພິ່ນ. ຄັນຄົນໄທລາວຄືຊິບໍ່ກ້າມາດອກ ມາແບບນີ້ນະ. ໂອ້ ອັນນີ້ເຫັນຄອມເມັນໜຶ່ງ ມີບ່ອນນັ່ງມາເນາະ. ເອົ້າ ບໍ່ໄດ້ອີ່ມເລີຍ ມີບ່ອນນັ່ງ ດີແລ້ວ ບັດນີ້ມີໄກ່ໃຫ້ກິນຢູ່. ໃຫ້ຍາດກັນນັ່ງ. ອໍ ແບ່ງໃຫ້ຢູ່ ແບ່ງໃຫ້ຢູ່. ເອົາ ມາ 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 ນີ້ ນັ່ງຄັກເລີຍ. ນັ່ງ ນີ້ກໍເດີ ໂຕຍາວນີ້ ນີ້ ແຊບອີ່ຫຼີແກງໄກ່ນີ້ ກິນແລ້ວບໍ່ເດີນອີ່ມແລ້ວຍັງ. ໂອ້ຍ ຍັງບໍ່ທັນໄດ້ກິນ. ບໍ່. ຄັນເຮົາບໍ່ໄດ້ແລ້ວເດ້ເຈົ້າ. ອໍ ກໍເຮົາກໍບໍ່ໄດ້ແລ້ວເຈົ້າ. ຝົນຍັງຕົກບໍ່ຢຸດບໍ່ເຊົາຢູ່. ມື້ອື່ນຈັ່ງໃດກໍຕ້ອງໄດ້ກັບລະມື້ອື່ນ ເພາະວ່າເຈົ້າຂອງເຮືອເພິ່ນຕິດຕໍ່ມາ. ປາແກ້ວຂຶ້ນຫຼາຍຢູ່ແກ້ງລີນ ມື້ນີ້ເພິ່ນໄດ້ 500-600 ກິໂລ ແລະ ມື້ອື່ນກໍເພິ່ນຊິໄປຊື້ປາແກ້ວແຕ່ເຊົ້າ ເພາະວ່າຄວາມມາຊື້ຜັກເບິ່ງເຮົາຢູ່ນີ້ ຜັກເບິ່ງບ້ານນີ້ມັນບໍ່ຄ່ອຍອອກ ມັນຊ້ອນຍາກ ຜັກເບິ່ງນີ້ລະມັນຊ້ອນງ່າຍ ເພິ່ນກໍເລີຍຕິດຕໍ່ມາ. ທຳອິດເຮົາວ່າຊິມານອນສອງຄືນ ວ່າຊິກັບມື້ນີ້ ແຕ່ແຕ່ລະຄົນນະຍັງບໍ່ໄດ້ພໍ ຍັງແບບວ່າຍັງບໍ່ທັນໄດ້ເລາະໄປໃສນະ ມີແຕ່ຝົນກັບຝົນຕະຫຼອດ ແລະ ມື້ນີ້ກໍເລາະເຕັມທີ່ ເລາະອີ່ມແລ້ວ ມື້ເຊົ້າກໍຍັງຊິໄປອີກ ເປັນເທື່ອສຸດທ້າຍແຫຼະ ໄດ້ບໍ່ໄດ້ກໍບໍ່ຮູ້. ຄັນຝົນຕົກກໍໜ້າຈະບໍ່ໄດ້ໄປຄືມື້ນີ້ ຄັນຝົນເຊົາຕົກກໍຊິໄດ້ໄປ. ມື້ນີ້ບໍ່ໝານປານໃດພີ່ນ້ອງເອີຍ ໄປໄກເຕີບ ແຕ່ກໍເສຍດາຍຢູ່ ຄືຂອງໝໍ້ ແລ້ວກໍຂັບບໍ່ຜ່າງເຫັນບັງຫຼົວ ຈັກມັນແມ່ນແທ້ຫຼືບໍ່ ອັນນີ້ກໍບໍ່ຮຽງລົງມາບໍ່ທັນ ແຕ່ວ່າກໍຫ້ອງໝໍ້ນີ້ບໍ່ຮຽງເຫັນກ່ອນໝູ່ເລີຍຕອນຂຶ້ນມາ ບໍ່ໄດ້ເອົາລູກປືນໃສ່ ບັດຫາລູກປືນໃນຖົງນັ້ນເພື່ອຊິໄດ້ເຫັນ ມັນກະຍິງບໍ່ທັນຫັ້ນນະ ແຕ່ກະບໍ່ເປັນຫຍັງ ມື້ອື່ນຍັງມີລຸ້ນຕໍ່ ແລ້ວກະປາເຮົາກໍຍັງມີຢູ່ໃນທາງນ້ຳກອນພຸ້ນ. ເອົາ ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນຂໍຂອບໃຈເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງ. ຖ້າໄປຕິດຕາມໃນ EP ມື້ເຊົ້າພີ່ນ້ອງ. ບາຍ.